າຈ້າງຂອງຄົນທີ່ບາບກໍຄືຄວາມຕາຍ ແຕ່ຂອງພະລາຊະທານມາຈາກອົງພະຜູ້ເປັນເຈົ້ານີ້ ມີຊີວິດອີສັງ ມີຊີວິດນອນເນາະ. ຖ້າຕັດສິນໃຈແລ້ວຕົບມື ຈະຕາມພະເຢຊູ ຖ້າຕັດສິນໃຈແລ້ວ ຈະຕາມພະເຢຊູ ຕົບມື ຕົບມື ຖ້າຕັດສິນໃຈແລ້ວ ຈະຕາມພະເຢຊູ ບໍ່ກັບຄືນເລີຍ ບໍ່ກັບຄືນເລີຍ. ທີສອງ ກາງແຂນນຳນາຄາ ກາງແຂນນຳນາຄາ ຖິ້ມໂລກໄວ້ເບື້ອງຫຼັງ ກາງແຂນນຳນາຄາ ຖິ້ມໂລກໄວ້ເບື້ອງຫຼັງ ກາງແຂນນຳນາຄາ ຖິ້ມໂລກໄວ້ເບື້ອງຫຼັງ ບໍ່ກັບຄືນເລີຍ ບໍ່ກັບຄືນ. ກາງແຂນຢູ່ໃສ? ຢູ່ທາງໜ້າ. ແລະ ມີສັງຢູ່ທາງຫຼັງ? ໂລກ ໂລກ ແມ່ນວ່າເຮົາຊິຕັດສິນໃຈຈະຕາມໃຜ? ພະເຢຊູ. ມັນດີໆ ນັ່ງດີໆເດີ ເລີ່ມຕົ້ນມັນເຮົາຟັງເດ້ ເຮົາຟັງມັນ ລາວມັນບໍ່ເປັນ ລາວເຂົາບໍ່ອ່ານເນາະ. ເລີ່ມຕົ້ນວ່າເຮົາຊິຄົ້ນບົດທີ 1 ທີ 2 ບົດທີ 3 ເດີ 3 ທີ 4 ທີ 5 ທີ 6 ທີ 8 ເລີ່ມຕົ້ນວ່າ ທີ 1 ຢູ່ທາງນີ້ສັງ? ສະຫວັນ ພະເຈົ້າ ແມ່ນບໍ່? ພະເຈົ້າເປັນພະຜູ້ ພະຍິ່ງໃຫຍ່ ເປັນພະຜູ້ ເປັນໃຜສ້າງທຸກສິ່ງທຸກຢ່າງ? ວ້າວ ວ້າວ ພະເຈົ້າມີສະຫງ່າລາສີບໍ່? ມີ ຄວາມຮັກບໍ່? ມີ ຄວາມເມດຕາບໍ່? ມີ ພະເຈົ້າເປັນພະຜູ້ສ້າງ ກໍສ້າງນີ້ ສ້າງນີ້ ສ້າງໃຫຍ່ ທີ່ນີ້ມີສັງ? ມະນຸດເຮົາໄດ້ເຮັດສັງ? ໄດ້ຕໍ່ເຮົາກັບພະເຈົ້າ. ທີສາມ ມີສັງນີ້? ເຮືອ ນີ້ເປັນສັງນີ້? ຄວາມຕາຍ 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 ເລືອກພາເຮົາໄປໃສ? ໄປຕາຍ ໄປຕົກນະລົກ ສຳລັບທີສີ່ ເວົ້ານຳກັນອີກວ່າ ພະເຢຊູໄດ້ລົງມາສະຫວັນ.